ສະບາຍດີເນາະ. ນີ້ຄືບົດຝຶກຫັດຂໍ້ທີ 6 ຂອງບົດທີ 1. ເພິ່ນວ່າ ຈົ່ງຊອກໜຶ່ງຕົວເລກຕາມໃຈມາປ່ຽນແທນຕົວເລກໃດໜຶ່ງໃນຈຳນວນ 27,482 ເພື່ອໃຫ້ໄດ້ ຂໍ້ ກ ຈຳນວນມີຫ້າຕົວເລກ ມີຄ່າຫຼາຍສຸດ, ຂໍ້ ຂ ຈຳນວນມີຫ້າຕົວເລກ ມີຄ່າໜ້ອຍສຸດ. ບົດແກ້ ຈາກ 27,482 ຂໍ້ ກ ເພິ່ນວ່າໃຫ້ຊອກໜຶ່ງຕົວເລກຕາມໃຈມາປ່ຽນແທນຕົວໃດໜຶ່ງໃນຈຳນວນນີ້ ເພື່ອໃຫ້ໄດ້ຈຳນວນມີຫ້າຕົວເລກທີ່ມີຄ່າຫຼາຍສຸດ. ຊອກຕາມໃຈແລ້ວເຮົາກໍເອົາ 9 ເລີຍ ເອົາ 9 ມາແທນ 2 ນີ້ ຈາກ 27,000 ກາຍເປັນ 97,000. ໃຫ້ຊອກແຕ່ຕົວດຽວມາປ່ຽນບ່ອນດຽວ ແລ້ວກໍໄດ້ຕົວນີ້. ບໍ່ສາມາດເຮັດໃຫ້ມັນໃຫຍ່ກວ່ານີ້ໄດ້. ຂໍ້ ຂ ຈຳນວນມີຫ້າຕົວເລກທີ່ມີຄ່າໜ້ອຍສຸດ ແລ້ວໃຫ້ຊອກຕົວເລກຕາມໃຈມາແທນຕົວໃດໜຶ່ງໃນນີ້ເນາະ ໃຫ້ໄດ້ຈຳນວນມີຫ້າຕົວເລກທີ່ມີຄ່າໜ້ອຍສຸດ ແລ້ວເຮົາກໍເອົາ 1 ມາແທນ 2 ຈາກ 27,000 ກາຍເປັນ 17,000. ແລ້ວກໍຄືຈຳນວນທີ່ນ້ອຍເນາະ ເພາະວ່າເຮົາສັບປ່ຽນພຽງຄັ້ງດຽວ ເອົາມາປ່ຽນແທນພຽງຄັ້ງດຽວເນາະ ແລ້ວກໍເອົາແຕ່ຕົວເລກຕົວດຽວມາປ່ຽນແທນ ເຮົາກໍໄດ້ 1 ມາປ່ຽນແທນ. ແຕ່ວ່າຖ້າເຮົາເອົາ 0 ຈະກາຍເປັນຈຳນວນທີ່ມີສີ່ຕົວເລກ ເພາະວ່າຖ້າ 0 ຢູ່ໃນເລກ 1 ນີ້ຈະບໍ່ນັບ 0 ວ່າເປັນໜຶ່ງຕົວເລກໃນຈຳນວນນີ້ນະ. ສະນັ້ນຕົວນ້ອຍສຸດກໍຄື 1 ເຮົາຈະໄດ້ຈຳນວນນ້ອຍສຸດດັ່ງນີ້. ຂໍ້ທີ 7 ເພິ່ນວ່າ ຈົ່ງປຽບທຽບຈຳນວນແຕ່ລະຄູ່ລຸ່ມນີ້ດ້ວຍເຄື່ອງໝາຍ ນ້ອຍກວ່າ, ຫຼາຍກວ່າ ຫຼື ເທົ່າກັບ. ເຮົາກໍມາເບິ່ງເລີຍ ຂໍ້ ກ ນີ້ສີ່ຕົວເລກ, ນີ້ສີ່ຕົວເລກ, ຕົວທຳອິດເປັນ 4 ຕົວນີ້ເປັນ 3 ສະນັ້ນຕົວນີ້ຫຼາຍກວ່າ ເພາະວ່າ 4 ຫຼາຍກວ່າ 3 ເຄື່ອງໝາຍກໍຄືຕົວນີ້ ຢູ່ຕົງກາງນີ້. ຂໍ້ ຂ ນີ້ຫ້າຕົວເລກ, ນີ້ຫ້າຕົວເລກ ເປັນ 57 ນີ້ກໍ 57 ນີ້ 2 ນີ້ 4 ແລ້ວຈຳນວນນີ້ກໍຫຼາຍກວ່າ ເຄື່ອງໝາຍປິ່ນໄປທາງນີ້. ນີ້ເຈັດຕົວເລກ, ນີ້ແປດຕົວເລກ, ແປດຕົວເລກຫຼາຍກວ່າ ໄປທາງນີ້. ນີ້ມີເຈັດຕົວເລກ, ນີ້ຫົກຕົວເລກ, ແລ້ວເຈັດຕົວເລກຫຼາຍກວ່າ. ຂໍ້ນີ້ແປດຕົວເລກ, ແປດຕົວເລກ 75 75 053 052 3 ຫຼາຍກວ່າ 2 ແລ້ວຕົວນີ້ມັນຫຼາຍກວ່າເນາະ ເຄື່ອງໝາຍປິ່ນມາທາງນີ້. ຂໍ້ນີ້ 1,700 ນີ້ 975 1,700 ແລ້ວກໍ 975 ເອົາມາທາງນີ້. ຂໍ້ 2 15,345,732 ແລະ 1 ກົດ 7,900,001 1 ກົດ 7,900,001 ກໍຄື 17,900,001 ນີ້ເປັນ 15,345,000 15 ມັນນ້ອຍກວ່າ ແລ້ວຕົວນີ້ມັນຫຼາຍກວ່າ ເຄື່ອງໝາຍກໍປິ່ນມາທາງນີ້. 30,518 ນີ້ເປັນ 30,512 518 ຫຼາຍກວ່າ 512 ແລ້ວຕົວນີ້ມັນຫຼາຍກວ່າ. ຂໍ້ ດ 2,079 ນີ້ເປັນ 20,075 20,000 ຫຼາຍກວ່າ 2,000 ເຄື່ອງໝາຍກໍປິ່ນມາທາງນີ້.